ປັນແບບນັ້ນ ປະມານນັ້ນພີ່ນ້ອງ. ເພາະວ່າຄົນລາວບໍ່ຮູ້ເດ້ ບໍ່ເຂົ້າໃຈເດ້. ນີ້ຄືເລື່ອງສຳຄັນເດ້. ຖ້າເຮົາຮູ້ຈັກ ເຮົາກໍຕັດສິນໃຈໄດ້ຖືກວ່າ ເໝືອນດັ່ງຄົນອີຣານ ຮູ້ແລ້ວວ່າລັດຖະບານເປັນຜະເດັດການ ແຕ່ຕ້ອງຈຳເປັນໄປຮ່ວມຈັ່ງຊີ້ນະ ຮ່ວມລັດຖະບານ ຮ່ວມພວກກັນມືເປື້ອນເລືອດຫັ້ນນະ. ສະບາຍດີທອງວັນ. ເພາະວ່າຕົວເອງບໍ່ມີຂໍ້ມູນພຽງພໍ. ອັນນີ້ຄືກັນ ເຂົາບອກໃຫ້ໄປຕາຍຣັດເຊຍ ໄປລົບຢູເຄຣນ ກໍເຊື່ອວ່າຕົວເອງມີກຽດສັກສີ ເຊື່ອວ່າຕົວເອງນີ້ມີຄວາມຮູ້ ເຊື່ອວ່າຕົວເອງນີ້ເກັ່ງ ຍ້ອນວ່າເຈົ້າຂາດຂໍ້ມູນ. ເຈົ້າບໍ່ຈັກຊ້ຳວ່າໄປຢູເຄຣນມັນຕາຍ. ນີ້ແຫຼະ ເພາະວ່າເຈົ້າບໍ່ເຂົ້າໃຈເດ້. ລາວຊິປະກາດຕາແສງ ໂອ້ ມັນບໍ່ໄດ້ມີຄວາມປ່ຽນແປງຫຍັງ. ເປັນຕາແສງຫຼືບໍ່ເປັນຕາແສງ ບໍ່ມີຫຍັງກັບລະບອບອັນນີ້ເດີ. ບໍ່ໄດ້ປ່ຽນຫຍັງ ບໍ່ໄດ້ຕື່ມຫຍັງເດ້ເນາະ. ອັນນີ້ໃຫ້ເຂົ້າໃຈໄວ້ຈັ່ງຊັ້ນ ມັນບໍ່ໄດ້ຕື່ມຫຍັງ. ແປວ່າມັນໝົດແນວເຮັດແລ້ວ ມັນໄປບໍ່ລອດແລ້ວ ມັນລຸບຖິ້ມແລ້ວ ມັນມາເປີດຄືນນັ້ນນະ. ມັນໄປບໍ່ລອດ. ມີຕາແສງຫຼືບໍ່ມີຕາແສງ ມັນກໍໄປບໍ່ລອດຄືເກົ່າ. ເພາະເລື່ອງນີ້ ຄືເຮົາໄດ້ຍິນຂ່າວນັ້ນແຫຼະ ລົດໄຟເຂົາກໍຍຶດ ສາຍການບິນເຂົາກໍຍຶດ ຈີນຍຶດໄປໝົດແລ້ວ. ຂອງລາວມັນຢູ່ໃສ? ກຽດສັກສີລາວຢູ່ໃສ? ແມ່ນແລ້ວ ເຂົາຟັງແຕ່ຂ່າວຟາກຂ້າງດຽວ. ທາງນອກນີ້ເລື່ອງຕ່າງ ເຂົາບໍ່ຢາກຟັງເລີຍ. ເຂົາກາຍເປັນຄົນຫູໜວກຕາບອດ. ເຂົາຟັງແຕ່ໂຄສະນາຊວນເຊື່ອ. ເຂົາຟັງແຕ່ຂ່າວໃສ່ຮ້າຍປ້າຍສີ ແລະ ຄັນຜູ້ອື່ນເວົ້າຕ່າງ ເຂົາກໍເອົາໝູ່ໃສ່ຮ້າຍປ້າຍສີເຂົາ. ຄັນຜູ້ໃດເວົ້າໃຫ້ລັດຖະບານເຮັດບໍ່ດີນະ ສໍ້ລາດບັງຫຼວງ ກິນບ້ານກິນເມືອງ ເຮັດທາງບໍ່ສະອາດ ເຂົາວ່າເຈົ້າທຳລາຍຊາດ ເຈົ້າດູຖູກຊາດ. ຊາດເພິ່ນນະແມ່ນຫຍັງ? ຊາດມັນບໍ່ແມ່ນຄົນບໍ? ມັນແມ່ນຄົນໃດ໋. ບາດນີ້ຄົນລາວຢູ່ນອກນີ້ ເຈົ້າວ່າຖືບໍ່ແມ່ນຄົນລາວບໍ? ບໍ່ແມ່ນ ເຈົ້າໜີໄປແລ້ວວ່າຊັ້ນ. ນີ້ຄວາມຄິດຂອງຄົນລາວເດີ. ເຂົາບໍ່ນັບພີ່ນັບນ້ອງ ເຂົາບໍ່ນັບຍາດກັບເຮົາໃດ໋. ເຂົາເກີດມາເຂົາຖືວ່າມີແຕ່ເຂົາໃດ໋. ເຂົາຖືວ່າເຈັກ ເຂົາຖືວ່າແກວ ເຂົາຖືວ່າພວກອັນນັ້ນເປັນຊາດເຂົາໃດ໋. ນີ້ມັນເປັນແບບນີ້ແຫຼະພີ່ນ້ອງ ຄົນລາວໃນຕອນນີ້ນະ ມັນຢູ່ໃນປະເທດ ມັນຢູ່ແບບນີ້. ດັ່ງນັ້ນເຮົາຕ້ອງພະຍາຍາມນຳກັນເບິດ ຄົນລາວທາງນອກນີ້ ຕ້ອງຮ່ວມໃຈກັນສ້າງຄວາມຫວັງໃໝ່ ຄືຂ້າພະເຈົ້າເວົ້າສອງສາມມື້ມານີ້ ພາຍໃຕ້ການນຳພາຂອງລາຊະວົງລາວລ້ານຊ້າງຫົງຂາວ ຊຶ່ງເປັນຄວາມຫວັງອັນສຸດທ້າຍຂອງເຮົາແຫຼະ ທີ່ຈະແກ້ໄຂບັນຫາລາວ ທີ່ຈະນຳພາໄປສູ່ສັນຕິພາບ, ຄວາມສະຫງົບສຸກ, ຄວາມຢູ່ດີກິນດີ, ປ່ຽນແປງປະເທດ ເໝືອນດັ່ງໂປແລນ, ເໝືອນດັ່ງປະເທດຢູໂຣບເຂົາປ່ຽນໄປ. ຖ້າເຂົ້າໃຈ ມັນຈະບໍ່ໄດ້ຂ້າກັນ, ມັນຈະບໍ່ໄດ້ທຳລາຍກັນ. ຖ້າບໍ່ເຂົ້າໃຈ ມັນຈະປໍລະປັກກັນ. ຄືດັ່ງຄົນບໍ່ເຂົ້າໃຈ ຄືບອກວ່າພວກມັນມາຢູ່ອາເມລິກາ ມາຢູ່ນຳຫຼັງນີ້ນະ, ມັນມາຫາອາລະວາດວຸ່ນວາຍ ໂຈມຕີຜູ້ນັ້ນໂຈມຕີຜູ້ນີ້. ມີຄົນໜຶ່ງຖາມຂ້າພະເຈົ້າ ເພິ່ນຢູ່ອາເມລິກາ, ເຂົາເອົາທຸງກາເດືອນມາເຜີຍແຜ່ ມາເປີດຢູ່ໃນລັດນັ້ນລັດນີ້ ຊິເຮັດຈັ່ງໃດ ຂໍປຶກສາແດ່ ເພິ່ນວ່າ. ເພິ່ນຂຽນມາ, ຂ້າພະເຈົ້າຂໍຕອບ ເພາະວ່າຕອບໄປທາງນັ້ນ ມັນອາດຈະບໍ່ທັນໃຈ. ຂ້າພະເຈົ້າຈະຕອບທາງສະຖານີເລີຍເດີ. ບໍ່ຍາກເລີຍພີ່ນ້ອງ. ຖ້າເອົາທຸງກາເດືອນອອກມານະ ຍາດເອົາເລີຍ. ຍາດບໍ່ໄດ້ກໍນອກຈັກບາດສອງບາດ, ສ້ອມໄປຈັກ 2 ບາດ 3 ບາດ ລຸມໂລດ. ແລ້ວຕຽມຂຶ້ນສານ, ຕຽມຂຶ້ນສານ, ບໍ່ຕ້ອງຢ້ານສານນີ້ນະ, ບໍ່ຕ້ອງຢ້ານ. ເຮົາຕຽມໂຕໄວ້ແລ້ວ, ແຕ່ເຮົາບໍ່ເອົາຕາຍ, ເອົາລຸມ ເພາະວ່າຍາດເອົາທຸງຊື່ໆ. ຕົບຟາດໜ້າຈັກສອງສາມບາດ, ບໍ່ແມ່ນຄວາມຮຸນແຮງເດີນີ້ເດີ. ເພື່ອຫຍັງ? ເພື່ອຫາຂໍ້ມູນຢາກຂຶ້ນສານ. ການຂຶ້ນສານນັ້ນຕ້ອງຕຽມໂຕໃຫ້ພ້ອມ, ຕ້ອງເວົ້າໃຫ້ພ້ອມ, ຕ້ອງມີເງື່ອນໄຂພ້ອມ. ຄືຂ້າພະເຈົ້າຕໍ່ສູ້ນີ້ນະ, ຕຳຫຼວດເຂົາເຂົ້າຂ້າງເຮົາໃດ໋, ເຈົ້າໜ້າທີ່ເຂົາເຂົ້າຂ້າງເຮົາໃດ໋. ຂ້າພະເຈົ້າບອກວ່າທຸງນີ້ ອັນນີ້ຂ້າພະເຈົ້າໃຫ້ແນວຄິດເດີ ທຸງນີ້ນັ້ນເປັນທຸງຜະເດັດການ ເປັນທຸງທີ່ເຂັ່ນຂ້າພໍ່ແມ່ຂ້ອຍ ຂ້ອຍຈັ່ງໄດ້ປົບມາຕ່າງປະເທດ ຂ້ອຍຈັ່ງໄດ້ໜີລົ້ມໜີຕາຍ ໜີຈາກບ້ານເຮືອນເມືອງ ບ້ານເຮືອນຊານມາ ແລ້ວພວກຂ້ອຍຖິ້ມຄົນໄວ້ຢູ່ເບື້ອງຫຼັງເປັນຫຼວງຫຼາຍໄພມາກ ເຮືອນຊານບ້ານຊ່ອງ ແລະ ເສຍຊີວິດໃນແມ່ນ້ຳຂອງເປັນແສນ ແລ້ວຈະເຫັນທຸງອັນນີ້ນຳມາຕໍ່ວ່າຕໍ່ຂານ ນຳມາຂັດແຍ່ງ ນຳມາຂູ່ເຂັນພວກຂ້ອຍຢູ່ໃນຕ່າງປະເທດນີ້ ພວກຂ້ອຍທົນບໍ່ໄຫວ. ອັນນີ້ມັນເປັນ impact psychology ມັນ impact moral ແລະ ມັນເປັນການ offense ມັນເປັນການລຸກລານ. ສະບາຍດີທອນ ມັນເປັນການລຸກລານ. ດັ່ງນັ້ນ ຂ້າພະເຈົ້າຈຶ່ງໄດ້ຕັດສິນໃຈແບບນີ້ ເຮັດເລື່ອງນີ້ຂຶ້ນມາ ຕໍ່ສູ້ ເອົາທະນາຍຄວາມທີ່ດີໆ ພາກັນຊ່ອຍກັນ. ຄົນເບິດອາເມລິກາໄດ້ຍິນຂ່າວແລ້ວ ຖ້າຜູ້ໃດຂຶ້ນສານເລື່ອງຕໍ່ສູ້ນີ້ນະ ຊ່ອຍກັນຄົນລະ 10 ດອນ 20 ດອນ ໃຫ້ມັນເປັນໝື່ນເປັນແສນເປັນລ້ານ. ເຫັນບໍ່ລະ? ເບິດທຸກຄົນຕ້ອງມີສ່ວນຮ່ວມ. ຊະນະແນ່ນອນພີ່ນ້ອງ ຊະນະແນ່ນອນ. ເຫັນບໍ່? ຂ້າພະເຈົ້າຢູ່ໃນການາດານີ້ ຖ້າຂ້າພະເຈົ້າເຫັນແບບນັ້ນນະ ຂ້າພະເຈົ້າຫາເລື່ອງໂລດ ເອົາຂຶ້ນສານນະ ຕໍ່ສູ້ກັນ. ພໍຕີກໍຕີ ພໍຫາເລື່ອງກໍເຮັດນະ ໃຫ້ຕຳຫຼວດມາ. ຕຳຫຼວດມາແລ້ວ ເຂົາເອົາຂໍ້ມູນ ເຂົາເອົານັ້ນຂຶ້ນມາ. ເຫັນບໍ່ລະ? ບາດນີ້ທຸງກາຊ້າງສາມຫົວເຈົ້າເດ ເຮົາມາໃນທຸງຊ້າງສາມຫົວເດ້ ເຮົາແຕກໜີໃນອັນນີ້ ອັນແມ່ນທຸງຊາດຂອງເຮົາເດ້ ໄປຢູ່ໃສຂ້ອຍກໍບໍ່ປະ. ມັນແມ່ນສັນຍະລັກຂອງຂ້ອຍ ມັນແມ່ນຊຳໂບນຂອງຂ້ອຍ. ຂ້ອຍມາ ເຂົາກໍຍອມຮັບຂ້ອຍເລື່ອງອັນນີ້ ເຂົາບໍ່ໄດ້ຍອມຮັບວ່າຂ້ອຍເປັນຄອມມິວນິດເດ້. ນີ້ແຫຼະຂໍ້ຊະນະ ອັນຊະນະຂອງພວກເຮົາ ຂ້າພະເຈົ້າຈະບອກຄົນລາວທົ່ວອາເມລິກາ ເຮັດໂລດ ແນວໃດເຮັດໄດ້ເຮັດໂລດ ແລ້ວຂຶ້ນສານ ບໍ່ຕ້ອງຢ້ານສານນະ. ສານຍຸຕິທຳເອົາໄວ້ເພື່ອພວກທ່ານນັ້ນແຫຼະ ເອົາໄວ້ເພື່ອຕອບສະໜອງ. ແຕ່ຢ່າໃຫ້ເຖິງຕາຍເທົ່ານັ້ນແຫຼະ ເອົາກິນນ້ຳເຂົ້າແລ້ວກໍແລ້ວກັນ. ຄືຂ້າພະເຈົ້ານີ້ ຂ້າພະເຈົ້າເວົ້າຈັ່ງຊີ້ ທຸງອັນນີ້ມັນຂ້າພໍ່ຂ້າແມ່ຂ້ອຍ ຂ້າລູກຂ້າເຕົ້າຂ້ອຍເບິດເປັນຄອບເປັນຄົວ. ຂ້ອຍໜີມັນມານີ້ນະ ຂ້ອຍເຫັນມັນບໍ່ໄດ້ນີ້ນະ ຂ້ອຍເປັນສັດຕູມັນ. ທູດຄືກັນນະ ຖ້າເຂົ້າມາໃນງານບຸນຂ້າພະເຈົ້າຈັດ ຫຼືວ່າຂ້າພະເຈົ້າໄປເຫັນໃນງານບຸນນີ້ ຂ້າພະເຈົ້າຕີໂລດ ໂດດຕີໂລດນີ້ນະ ໂດດຕີທູດນີ້ນະ ຕີແທ້ໆ ພີ່ນ້ອງ ສັບໂລດ. ແລ້ວຂ້າພະເຈົ້າພ້ອມຂຶ້ນສານ ຕຳຫຼວດມາ ຂ້າພະເຈົ້າໃຫ້ຈັບໄປໂລດ ຈັບຂ້າພະເຈົ້ານີ້ ເຫັນບໍ່? ບັດສູ້ກັນແລ້ວບໍ່ສູ້ຂ້າພະເຈົ້າໃດ ບໍ່ສູ້ໃດ ເພາະຂ້າພະເຈົ້າມີອາກິວມັງ ມີເຫດຜົນ ມີເຫດຜົນພຽງພໍ. ນັ້ນຄືວ່າ ຖ້າເຈົ້າປ່ອຍມັນເຮັດນະ ດັ່ງຄືບັກອັນໜູເທບວົງສານີ້ ມາຫາດ່າຄົນຢູ່ເລື່ອງອັນໂຄສະນາຄອມມິວນິດເພິ່ນຫັ້ນນະ. ໂອ້ຍ ຄັນຢູ່ໃນເມືອງຂ້າພະເຈົ້າ ມຶງປາກແຕກແຕ່ດົນ ປາກແຕກແຕ່ດົນພີ່ນ້ອງ. ເພາະເຂົາເຈົ້າລໍຂຶ້ນສານຢູ່ເດ. ມັນເປັນຈັ່ງຊັ້ນ ບໍ່ແມ່ນເຮົາສົ່ງເສີມຄວາມຮຸນແຮງພີ່ນ້ອງ ແຕ່ຕ້ອງປາບມັນ. ຖາມວ່າມັນໜີມາຫຍັງ? ມັນມາເຮັດຫຍັງ? ເມືອງອາເມລິກາ ມັນບໍ່ມັກອາເມລິກາ. ເມືອງອາເມລິກາບໍ່ໄດ້ຮັບລັດທິຄອມມິວນິດເດ້ພີ່ນ້ອງ ບໍ່ມີໃດ. ນີ້ ແລ້ວມັນຈະເອົາລັດທິຄອມມິວນິດມາຂົ່ມຂູ່ຄົນລາວທີ່ໜີມານີ້ນະ. ແລ້ວມັນມາເລື່ອງໃດ? ມັນມາບວດເປັນພະມາ ມັນຕົວະມາ ມັນວ່າມັນເປັນພະ ມາບັດນີ້ມັນບໍ່ໄດ້ເປັນພະແລ້ວດຽວນີ້ນະ. ຕອນມັນມາ ມັນວ່າມັນເປັນພະ ດຽວນີ້ມັນບໍ່ແມ່ນພະແລ້ວ ມັນປອມພີ່ນ້ອງ. ເຕະກັບປະເທດໄດ້ພີ່ນ້ອງ ບໍ່ມີຫຍັງອັນນີ້ນະ. ຟ້ອງໃຫ້ມັນກັບປະເທດກໍໄດ້. ຄັນແມ່ນຂ້າພະເຈົ້າຢູ່ບ່ອນມັນນະ ຂ້າພະເຈົ້າຟ້ອງແລ້ວ ຂ້າພະເຈົ້າຢູ່ອາເມລິການະ. ມັນບໍ່ຢູ່ໃນບ້ານປະເທດຂ້າພະເຈົ້າຊື່ໆໃດພີ່ນ້ອງ. ແລະຄົນໃນອາເມລິກາຫັ້ນໝົດນ້ຳຢາແລ້ວບໍ? ເດັກໜຸ່ມເດັກນ້ອຍທີ່ຮັບການສຶກສາມາ ບໍ່ມີຄວາມຄິດຈັກດີ້ຫວາ? ເຫັນບໍ່ລະ? ບໍ່ມີແນວຄວາມຄິດຈັກດີ້ຫວາ ຊິຕໍ່ສູ້ເລື່ອງນີ້ນະ. ໂຕໃຜໂຕມັນຫວາ ບໍ່ສົນໃຈຫຍັງຫວາ? ນີ້ ການຕໍ່ສູ້ນະ ບໍ່ແມ່ນຢູ່ໃຜຢູ່ມັນເດ້ ຕ້ອງຮ່ວມມືກັນໃດ໋. ໃຫ້ເບິ່ງກວ່າ ໃນລັດຈໍເຈຍ ຜູ້ແທນເຂົາກໍສົ່ງເສີມທຸງຊ້າງສາມຫົວ. ໃນມາສາຊູເຊັດ ລໍແວວ ລັດຖະບານເມືອງ ລັດຖະບານແຂວງ ກໍສົ່ງເສີມທຸນຊ້າງສາມຫົວ. ເຫັນບໍ່ລະ? ລັດຖະບານເຂົາສະແດງອອກມາປານນັ້ນແລ້ວ ແລະ ແຕ່ລະລັດກໍເຮັດແບບດຽວກັນ ເອົາກົດໝາຍດຽວກັນ ໄປຫາແຕ່ລະລັດກໍໄດ້ແຫຼະ. ມັນຊອບທຳພໍແຮງແລ້ວ ແຕ່ຕົວເອງເສີຍ ບໍ່ສົນໃຈ ບໍ່ໃຫ້ຄວາມສຳຄັນ. ສະບາຍດີ ທອບແທນ ຫຼານທອບແທນ. ຕົວເອງເມີນເສີຍ ເມົາແຕ່ມ່ວນ ເມົາແຕ່ຫຼິ້ນ ເມົາແຕ່ກິນ ບໍ່ສົນໃຈເລື່ອງນີ້. ຖ້າເຈົ້າພ້ອມໃຈກັນນະ ແຕ່ລະລັດຕັ້ງກຸ່ມຂຶ້ນມາ ສາມຄົນຂຶ້ນໄປ ເຂົາວ່າເປັນສະມາຄົມ. 10 ຄົນ 20 ຄົນ ຊາຍ petition ຂຶ້ນຫາລັດຖະບານແຕ່ລະລັດ. ໃຜຢູ່ລັດໃດ ສູ້ເພື່ອລັດນັ້ນ. ລະໄປໃສຄົນລາວອາເມລິກາຫັ້ນນະ? ໝົດນ້ຳຢາແທ້ບໍ່? ໝົດຄວາມເຂົ້າໃຈແທ້ບໍ່ໃນເລື່ອງນີ້ນະ? ໝົດແທ້ຫວາ? ຜ່ານໄປແລ້ວທ່ານເອີຍ. ດັ່ງນັ້ນພີ່ນ້ອງ ຂໍໃຫ້ພວກເຮົາສາມັກຄີກັນເດີ. ເວລາລາຊະວົງເພິ່ນໄປໃສຫັ້ນນະ ໃຫ້ປັກທຸງຊ້າງສາມຫົວຂຶ້ນ ລະສັກຂຶ້ນເສົາທຸງໂລດ. ທຸງລາຊະວົງ ທຸງຊ້າງສາມຫົວ ຮັບຕ້ອນເພິ່ນໂລດ. ເອະ ເຂື່ອນນ້ຳງື່ມກໍແມ່ນໃຜສ້າງ? ກໍແມ່ນພະເຈົ້າຊີວິດສ້າງ, ລັດຖະບານເກົ່າສ້າງ. ແມ່ນບໍ່ລະ? ນີ້ແຫຼະພີ່ນ້ອງ ໃຫ້ພວກເຮົາສາມັກຄີກັນເດີ. ແມ່ນແລ້ວ ໃນເມື່ອຜູ້ແທນເຂົາອອກມາອອກໜ້າອອກຕາ ຈົນຈັບທຸງອວດອ້າງແຫຼະ ເຈົ້າຍັງບໍ່ໄປຊັບພອດເຂົາ, ເຈົ້າຍັງບໍ່ໄປໃຫ້ເຂົາເຮັດວຽກໃຫ້ເຈົ້າ. ປາດ ຕິໂຕ ຄົນລາວນີ້ ຂ້າພະເຈົ້າຄຶດບໍ່ອອກເດີພີ່ນ້ອງເດີ. ຂະໜາດຜູ້ແທນໃນສະພາເອົາຂັ້ນເມືອງຂັ້ນແຂວງຂຶ້ນໄປອອກ ເຂົາຕິດໜີ້ບຸນຄຸນເຮົາໄດ໋, ອາເມລິກາຕິດໜີ້ບຸນຄຸນເຮົາໄດ໋, ໜີ້ເລືອດໄດ໋ພີ່ນ້ອງ. ເຮົານີ້ເອົາເລືອດທາແຜ່ນດິນເພື່ອຊີວິດຂອງຄົນອາເມລິກາ. ນີ້ລະ ເຮົາປົກປ້ອງຄົນອາເມລິກາທີ່ໄປເຮັດສົງຄາມໃນຫວຽດນາມຫັ້ນນະ. ຄົນລາວໄດ້ຊ່ອຍຄົນອາເມລິກາຫຼວງຫຼາຍໄພມາກໄດ໋ ໃນສົງຄາມອັນນີ້ນະ. ດັ່ງນັ້ນ ອາເມລິກາເປັນໜີ້ບຸນຄຸນເຮົາໄດ໋. ເຮົາຕ້ອງທວງໃຫ້ເຂົາຢືນໃຫ້ເຮົາ. ເຫັນບໍ່ ຊາວອີຣານ? ຄົນອີຣານເຂົາມາຢູ່ອາເມລິກາ, ເວລາເຂົາປະທ້ວງ ມີທຸງອັນດຽວປັບຂຶ້ນໄປໂລດ. ເຂົາບໍ່ໄດ້ປະໄດ້ຖິ້ມທຸງເດ້. ທຸງຊາດຂອງເຈົ້ານັ້ນນະ ໃຜຈະມາລຶບລ້າງບໍ່ໄດ້ແຫຼະ, ເພາະເຈົ້າເກີດມາກັບອັນນັ້ນ. ສັນຍະລັກຂອງເຈົ້າ ເປັນສັນຍະລັກອັນສັກສິດຂອງເຈົ້າ, ເຈົ້າຖືວ່າສັກສິດ. ເປັນຫຍັງເຂົາຈະມາລຸກລານເຈົ້າໄດ້? ກໍເພາະວ່າເຈົ້າອ່ອນແອ, ກໍເພາະວ່າເຈົ້າບໍ່ໄດ້ຕຽມໂຕປ້ອງກັນ. ເຈົ້າຢູ່ໃຜຢູ່ມັນ, ເຈົ້າບໍ່ລົມກັນ, ເຈົ້າບໍ່ຮູ້ທາງອອກ, ເຈົ້າບໍ່ຮູ້ທາງເຮັດ. ເຫັນບໍ່ລະ? ຂ້າພະເຈົ້າກໍເຄີຍເວົ້າແລ້ວເດ້, ເອົາປ້າຍສາທາລະນະລັດມາໃສ່ຊື່ນະ, ຂ້າພະເຈົ້າຕໍ່ສູ້, ຈຳເປັນໄດ້ເອົາອອກ, ຄັນບໍ່ເອົາອອກຂຶ້ນສານອີ່ຫຼີ. ເຫັນບໍ່ລະ? ຂ້າພະເຈົ້າຫາເລື່ອງຈົນຊິເອົາຂຶ້ນສານເດ້, ແຕ່ດີມັນບໍ່ທັນໄດ້ຂຶ້ນສານ, ມັນເອົາອອກກ່ອນ. ນີ້ ເຮົາຮູ້ແລ້ວວ່າທຸງກາເດືອນເປັນທຸງມືເປື້ອນເລືອດ, ສັນຍະລັກມືເປື້ອນເລືອດ, ສັນຍະລັກເຂັ່ນຂ້າຮາວີ, ສັນຍະລັກຂົ່ມເຫງເຕັງເຕັກ, ສັນຍະລັກທີ່ບີບບີ້ສີໄຟ. ເຮົາບໍ່ຕ້ອງການ, ຂ້ອຍບໍ່ຢາກເຫັນໃນຕ່າງປະເທດນີ້ນະ. ແລ້ວເປັນຫຍັງພວກເຮົາບໍ່ຟັງຄວາມກັນແດ່? ແລ້ວເປັນຫຍັງພວກເຮົາບໍ່ເຮັດ? ເຮົາປ່ອຍເຂົາມາລອຍນວນເຮັດຫຍັງ? ທູດຄືກັນ, ຢ່າໄປເຊີນມັນໄປບ້ານ, ຢ່າໄປເຊີນມັນໄປເຮືອນ, ຢ່າຊິເອົາມັນໄປ ໄປບຸນບ່ອນນັ້ນບ່ອນນີ້. ຖ້າເຫັນມັນໃນງານບຸນ, ຂວດເບຍບິນໃສ່ໜ້າຜາກມັນໂລດ, ທັບຂວດເບຍສັບໜ້າຜາກໂລດ, ຈົບ, ຈົບຢູ່ຫັ້ນ. ເທົ່ານັ້ນແຫຼະ.